ເຮລໂລ ສະບາຍດີ. ດຽວມື້ນີ້ເຮົາຊິມາເວົ້າເລື່ອງການຢູ່ຜູ້ດຽວເນາະ. ຂ້ອຍຄິດວ່າການຢູ່ຜູ້ດຽວເນີ້ຍ ມັນກໍມີຄວາມສຸກອີກແບບໃດ. ເຮົາຢາກເຮັດຫຍັງກໍເຮັດ, ເຮົາຢາກກິນຫຍັງກໍກິນ ໂດຍທີ່ບໍ່ມີໃຜມາບັງຄັບຊີວິດເຮົາ. ເຮົາຢາກໄປທ່ຽວໃສກໍໄດ້ ໂດຍທີ່ບໍ່ຕ້ອງບອກໃຜວ່າ ເພິ່ນ ດຽວມື້ນີ້ເຮົາໄປຫຼິ້ນບ່ອນນີ້ບ່ອນນັ້ນກ່ອນເດີ. ຂ້ອຍຄິດວ່າການຢູ່ຜູ້ດຽວເນີ້ຍ ມັນເຮັດໃຫ້ເຮົາມີອິດສະຫຼະ. ຖ້າຖາມວ່າຄຳວ່າອິດສະຫຼະຂອງຂ້ອຍຄືຫຍັງຫັ້ນບໍ? ອໍ ຄິດອອກແລ້ວ ກໍຄືການກິນ ຫຼິ້ນ ທ່ຽວ ໂດຍທີ່ເຮົາບໍ່ຕ້ອງຄິດຫຍັງຫຼາຍເລີຍ. ກໍໃຫ້ຄິດຊະວ່າຊີວິດນີ້ເປັນຊີວິດຂອງເຮົາ, ເຮົາຢາກເຮັດຫຍັງກໍເຮັດ, ເຮົາຢາກໄປຫຼິ້ນໃສກໍໄປ. ກໍຄືຄົນອື່ນເຂົາເວົ້າຫັ້ນລະ, ຊີວິດນີ້ຊີວິດດຽວ, ເຮົາຕ້ອງໃຊ້ໃຫ້ຄຸ້ມ. ແນວໃດບໍ່ເຄີຍກິນ ເຮົາກໍຕ້ອງຫາມາກິນ. ສະຖານທີ່ໃດທີ່ເຮົາຍັງບໍ່ທັນເຄີຍໄປ ເຮົາກໍຕ້ອງໄປໃຫ້ໄດ້ ໂດຍທີ່ເຮົາບໍ່ຕ້ອງຮ້ອງຂໍຈາກໃຜ, ເຮົາຕັດສິນໃຈເອງເລີຍທຸກຢ່າງ. ຖ້າມີຄົນຖາມວ່າຢູ່ຄົນດຽວນີ້ເຫງົາບໍ່? ການທີ່ເຮົາຢູ່ຜູ້ດຽວເນີ້ຍ ມັນກໍເຫງົາເປັນເລື່ອງປົກກະຕິຢູ່ແລ້ວ. ມັນບໍ່ມີອີ່ຫຍັງມາແນ່ນອນເພີເຟັກທຸກຢ່າງດອກ. ເຖິງເຮົາຊິເຫງົາ ເຮົາກໍຕ້ອງແລກມາກັບຄວາມສຸກ, ສຸກທັງກາຍ ສຸກທັງໃຈເດ້. ກໍຄືວ່າແຫຼະ ຄວາມສຸກຂອງແຕ່ລະຄົນບໍ່ຄືກັນເດ້. ຖ້າສຳລັບໂຕຂ້ອຍເອງເນີ້ຍ ຄວາມສຸກຂອງຂ້ອຍກໍຄືການໄດ້ເປັນອິດສະຫຼະ, ຢູ່ຄົນດຽວ, ກິນຄົນດຽວ, ນອນຄົນດຽວ ໂດຍທີ່ບໍ່ມີໃຜມາບັງຄັບຈິດໃຈເຮົາເລີຍນະ. ສຳລັບຄລິບນີ້ກໍຄືຊິພໍສ່ຳນີ້ລະຕິ, ບໍ່ຈັກຊິເວົ້າອີ່ຫຍັງຄືກັນ, ຄືອິດສະຫຼະ ອິດສະຫຼະຢູ່ຫັ້ນລະເນາະ.